ອງໄຊກໍມາແຕ່ຊື້ສະໄລ ລ້າງຖ້ວຍລ້າງບ່ວງ. ສະບາຍດີລູກ. ສະບາຍດີ. ໂດຍ. ສະບາຍດີ. ເອົາ ເຫຼືອ 17,000. ໂດຍ ໂດຍ ເຫຼືອ 17,000. ຄົບບໍ່? ຄົບລະ. ໄປ. ສະໄລ. ເອົາ ບັດນີ້ເປີດຄລິບເປີດພາບມາກະມາພົບມາພໍ້ກັບເຮົາຄືເກົ່າເນາະ ພໍ່ແມ່ພີ່ນ້ອງນະ. ວຽກງານເນາະ ທີ່ສູນເສຍແມ່ໄປ ກະເຮົາກະສູ້ຕໍ່ໄປນີ້ແຫຼະພີ່ນ້ອງເອີຍເນາະ. ຄົນຢູ່ກະສູ້ຕໍ່ໄປເນາະ ຄົນທີ່ຈາກໄປແລ້ວກະໃຫ້ຂຶ້ນສະຫວັນຊັ້ນຟ້ານີ້ແຫຼະພີ່ນ້ອງ. ຕອນນີ້ກະ ໂອ້ ກຳລັງອະນາໄມເຮືອນຊານນີ້ແຫຼະພີ່ນ້ອງ. ໂອ້ ປົກແຮງອີ່ຫຼີ. ເອົາ ກ່ອນອື່ນກະທັກທາຍສະບາຍດີເດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງນະ FC ໝົດທຸກທ່ານທີ່ຕິດຕາມ ແລະ ຮັບຊົມຂອງຊ່ອງບ່າວບຸນຄົງເນາະ ບໍ່ວ່າຢູ່ໃນ ແລະ ກະຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວບຸນຄົງຄືເກົ່າເນາະ. ບັນຍາກາດກະ ປ້າ ໂຄດໜາວພີ່ນ້ອງເອີຍ ເຢັນຢູ່ ເຕັມດ້ວຍນ້ຳໝອກ. ເກັບໝົດ ເກັບແລ້ວກໍຈູດ ກອງໆໆ ບາດດຽວແລ້ວກໍຈູດເນາະ. ເອົາ ຈຳນວນເງິນກະ 500 ບາດນີ້ແຫຼະພີ່ນ້ອງ. ເອົາ ເອົາ ຂອບໃຈຫຼາຍໆເດີ ອ້າຍເດີ ອ້າຍອຸດອນ ມາວິເສດເດີ ຂອບໃຈຫຼາຍໆ ອ້າຍໃຫຍ່ໃຈດີເນາະ ຈາກຝັ່ງໄທ ເພິ່ນມາກິນທານເນາະ ເຫັນທາງຄອບຄົວນ້ອງ ແລະ ເພິ່ນກະອີ່ຕົນ ບ່າວບຸນຄົງກະບໍ່ມີຫຍັງເນາະ ກະມີແຕ່ວ່າບ່າວບຸນຄົງກະຊິຂອບບຸນຂອບຄຸນທາງອ້າຍເພິ່ນເນາະ ທີ່ສົ່ງເງິນມາ 500 ບາດ. ຂໍໃຫ້ອ້າຍຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເນາະ. ບໍ່ວ່າອ້າຍຊິເຮັດທຸລະກິດຫຍັງ ກໍຂໍໃຫ້ປະສົບຄວາມສຳເລັດ ໜ້າທີ່ການເງິນ ແລະ ການງານເນາະ. ເງິນທີ່ອ້າຍຝາກມາໃຫ້ 500 ນັ້ນ ບໍ່ແມ່ນ 500 ບາດ ກໍຂໍໃຫ້ກັບຄືນສູ່ອ້າຍຮ້ອຍເທົ່າພັນເທົ່າເດີ. ສິ່ງສຳຄັນກໍຂໍໃຫ້ອ້າຍສຸຂະພາບແຂງແຮງໝົດຄອບຄົວເນາະ. ອັນນີ້ນ້ອງໄຊກະເພິ່ນກະໄປຕັກນ້ຳນີ້ແຫຼະພີ່ນ້ອງ. ມີພີ່ນ້ອງມາຊ່ອຍອະນາໄມເຮືອນ ໃຫ້ອະນາໄມຊານ ໂອ້ຍ ແລ້ວກະສະບູລ້າງໜ້າເນາະ. ໂອ້ຍ ນັນດາ ສະບາຍດີ. ສະບາຍດີປ້າລຸງລູກ ໄວໆ ໄວ. ແຕ່ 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 ເປີດເພງ ເຕັ້ນເລີຍ ເຕັ້ນເລີຍ. ປູນ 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 ພີ່ນ້ອງເອີຍ. ແລະໄອ້ບອນ ເອົາ ສະບາຍດີກ່ອນລູກ. ໂອ້ຍ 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 ບໍ່ແມ່ນກັດລີ້ນຕົວເອງບໍ່ນາງ? ໂທ້ ຖືກກັບລົດເພິ່ນເລີຍພີ່ນ້ອງ. ເປີດເພງ ເປີດເພງລູກ ເປີດ ເຕັ້ນເລີຍ ເຕັ້ນເລີຍ. ໂດຍ ສະບາຍດີ ສະບາຍດີ. ທຸ ທຸ ສະບາຍດີ. ຍົກມືເລີຍ ເຕັ້ນເລີຍ ຍົກມືເລີຍ. ດາວເພິ່ນກະໜຶ້ງເຂົ້າ ຊ່ວຍເຂົ້າ. ສະບາຍດີເດີ. ທາງນີ້ເພິ່ນກະລ້າງຖ້ວຍລ້າງໝໍ້ ຫຼັງຈາກທີ່ເພິ່ນກະກັບມາແລ້ວ. ກັບມາອີກ ບາດນີ້ກະຫຼັງຈາກທີ່ເຮົາໄດ້ໄປເອົາເງິນເປັນທີ່ຮຽບຮ້ອຍແລ້ວເນາະ ເງິນທີ່ທາງອ້າຍເພິ່ນຝາກມາໃຫ້ ອ້າຍຈາກທາງໄທ ກະໄດ້ກົດເປັນທີ່ຮຽບຮ້ອຍແລ້ວ 500 ບາດ. ນ້ອງໄຊເດ້? ໂດຍ ນ້ອງໄຊກໍໄປສົ່ງພີ່ນ້ອງນີ້ແຫຼະ ເພາະວ່າລາວກໍຊິເມືອແລ້ວເນາະ ເພາະວ່າແລ້ວວຽກແລ້ວງານເປັນທີ່ຮຽບຮ້ອຍແລ້ວ. ເອົາຂີ້ເຫຍື້ອນັ້ນກໍຈູດເອົາເດີ ຈູດເອົາລະ ຈູດ. ໄມ້ຢູ່ບ່ອນ ຕົວໃດ ຕົວນັ້ນຫະ? ມັນປຽກ. ປຽກບໍ່? ຄັນມັນປຽກ ຢ້ານມັນບໍ່ໄໝ້ຢູ່ ແຕ່ວ່າ ຫຼືວ່າເຮົາເອົາອັນນັ້ນບໍ່ ດາວ? ເອົາເປົ່າໃສ່ບໍ່? ຈະເອົານ້ຳມັນເບິ່ງ ຫົດເບິ່ງ ເດ້ນ້ຳມັນຢູ່ຫັ້ນ ໄໝ້ບໍ່? ສະບາຍດີອີກເດີເນາະ ສະບາຍດີຕອນທ່ຽງໆ ພີ່ນ້ອງເນາະ. ມັນຊິໄໝ້ຢູ່ບໍ່? ບໍ່ໄໝ້ເຮົາກໍເອົາເປົ່າແຫຼະ ເປົ່າໃສ່ຢູ່ພຸ້ນ ເຮົາກໍຂຸດຂຸມມາຫຍັງນັ້ນແຫຼະ ຂຸດຢູ່ພຸ້ນລະ. ນີ້ມັນກໍໄໝ້ເນາະ ເຫັນວ່າມັນຊິບໍ່ໄໝ້. ໄໝ້ຢູ່ ມັນຫຼາຍໂພດ. ຕື່ນນີ້. ສະບາຍດີ. ສະບາຍດີເດີ. ເອົ້າ ມັນແຕກເນາະ. ມັນລຳຫັ້ນ. ອ້າວ ມັນອັດລົມເດ້ ມັນກໍເປັນແບບນັ້ນ ຜູດ ຜູດແລ້ວແຫຼະ. ໄວໄປໃສໄວ? ໄປຫຼິ້ນ. ໄປ ວ່ານອນລະ. ໄປ ກະມີແຕ່ວ່າຊິຂອບບຸນຂອບຄຸນທາງອ້າຍເພິ່ນເນາະ ທີ່ໂອນເງິນໃຫ້ 500 ດອນເນາະ ກິນຖ່ານແມ່ເນາະ. ໄປ ເອົາ ຈຳນວນເງິນກະເຮົາກົດເປັນທີ່ຮຽບຮ້ອຍແລ້ວເດີອ້າຍເດີ. ເອົາ ກະມີແຕ່ວ່າເຈົ້າ ຂອບບຸນຂອບຄຸນທາງອ້າຍອຸດອນເນາະ ມາວິເສດ ເພິ່ນກະຢູ່ຝັ່ງໄທເນາະ ຢູ່ຝັ່ງໄທ ຢູ່ໄທອີສານນີ້ແຫຼະ. ເພິ່ນກະເຫັນຄອບຄົວເຮົາ ເພິ່ນກະເລີຍໂອນມາໃຫ້ກິນຖ່ານ ຮ່ວມກິນຖ່ານນີ້ແຫຼະ 500 ບາດ. ເອົ້າ ມີແຕ່ວ່າເຈົ້າຮະ ຂອບບຸນຂອບຄຸນທາງອ້າຍເພິ່ນເນາະ. ໂດຍ ຂອບຄຸນເດີອ້າຍທີ່ຝາກເງິນມາໃຫ້ຄອບຄົວນ້ອງ 500 500 ບາດ. ແມ່ນ 500 ບາດ ກະອັນນີ້ກະແຕກເປັນທີ່ລຽບຮ້ອຍແລ້ວ. ປະມານ 300,000 ປາຍໜ້ອຍໜຶ່ງນີ້ແຫຼະ. ໂດຍ ກະຂອບໃຈຫຼາຍໆເດີອ້າຍ ທີ່ຊ່ອຍກິນທານນຳ ກະຂໍໃຫ້ອ້າຍຢູ່ດີມີແຮງ ສຸຂະພາບເຂັ້ມແຂງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ເງິນທີ່ອ້າຍເອົາໃຫ້ກໍຂໍໃຫ້ກັບຄືນຮ້ອຍເທົ່າພັນເທົ່າເດີ. ກະບໍ່ມີຫຍັງຊິເວົ້າເນາະ ມີແຕ່ຄຳຂອບໃຈນີ້ແຫຼະ. ເຮົາກະຄືວ່າລະ ເຮົາກະບໍ່ມີເວລາແບບວ່າໄປກົດແດ່ ແລ້ວກະບໍ່ມີເວລາຖ່າຍຄລິບໃຫ້ນະ. ໂດຍ ກະຂອບໃຈຫຼາຍໆເດີ. ໂດຍ ແລະຂອບບຸນຂອບຄຸນທາງ FC ໝົດທຸກທ່ານທີ່ຕິດຕາມ ແລະຮັບຊົມຂອງຊ່ອງບ່າວບຸນຄົງເນາະ ຫຼືວ່າຜູ້ໃຫຍ່ໃຈດີເນາະ ທີ່ຕິດຕາມ ແລະຮັບຊົມໃຫ້ກຳລັງໃຈທາງຄອບຄົວບ່າວບຸນຄົງເນາະ. ເອົາ ກະສຳລັບຄລິບນີ້ກະຊິຂໍຈົບໄວ້ພຽງສ່ຳນີ້ກ່ອນເດີ ພໍ່ແມ່ພີ່ນ້ອງ FC ໝົດທຸກທ່ານເນາະ. ຂອບບຸນຂອບຄຸນ ສຳລັບຄລິບນີ້ນ້ອງດາວ ບ່າວບຸນຄົງ ກາບຄຳວ່າສະບາຍດີເດີ. ສະບາຍດີປ້າລຸງ. ເອົາ ອັນນີ້ກະ ສະບາຍດີ. ໂດຍ ປ້າ ປ້າ.